ເມື່ອເຂົ້າມານັ່ງປະຈຳທີ່ຢູ່ເບາະນັ່ງແລ້ວເນາະ ໃຫ້ເຮົາປັບເບາະນັ່ງໃຫ້ຢູ່ໃນທ່າທີ່ສະບາຍທີ່ສຸດ. ຖ້າວ່າປັບເບາະນັ່ງບໍ່ສະບາຍ ຈະເຮັດໃຫ້ເຮົາເມື່ອຍເວລາເຮົາຂັບໄລຍະໄກ ແລ້ວກໍບໍ່ປອດໄພຕໍ່ການຂັບຂີ່. ສະບາຍດີ, ມື້ນີ້ມາພົບກັບສາວຄູຈາກໂຮງຮຽນທິບວິຊາຊີບການຂັບຂີ່. ຫຼັງຈາກໄດ້ກວດເຟສບຸກກັນໃນຫຼາຍໆຂັ້ນຕອນແລ້ວເນາະ, ໄດ້ເຫັນວ່າມີຄອມເມັນມາວ່າ ໂອ້ຍ ເຮັດຄລິບໃຫ້ແດ່. ເຮັດຄລິບຫຍັງ? ເຮັດຄລິບກ່ຽວກັບການຂັບຂີ່ຂັ້ນພື້ນຖານໃຫ້ແດ່ ເລັກໆນ້ອຍໆ, ແລ້ວກໍການໃຊ້ພວງມາໄລ ແລ້ວກໍການໝູນພວງມາໄລທີ່ຖືກຕ້ອງ. ເມື່ອມີຄຳສະເໜີມາແລ້ວ ທາງໂຮງຮຽນທິບເຮົາກໍບໍ່ລໍຊ້າເນາະ, ໃຫ້ທັນຕໍ່ເວລາ. ຍິນດີທີ່ຈະເຮັດຄລິບໃຫ້ທຸກໆທ່ານ. ເພື່ອບໍ່ເປັນການລໍຊ້າ ເຮົາໄປເຮັດຄລິບກັນເລີຍ. ເມື່ອເຂົ້າມານັ່ງປະຈຳທີ່ເບາະຄົນຂັບແລ້ວເນາະ, ສິ່ງທຳອິດທີ່ເຮົາຕ້ອງເຮັດຄື ປັບເບາະນັ່ງໃຫ້ເຂົ້າກັບສະລີລະຂອງເຮົາ. ການປັບເບາະນັ່ງ ປັດຈຸບັນລົດສ່ວນຫຼາຍແມ່ນ ລົດລຸ້ນໃໝ່ຈະເປັນລະບົບໄຟຟ້າ, ແຕ່ສິ່ງທີ່ຄ້າຍຄືກັນຄື ສາມາດປັບໄປທາງໜ້າໄດ້ ແລ້ວກະທາງຫຼັງໄດ້ ແລ້ວກະປັບເອນຂຶ້ນເອນລົງຕາມສະລີລະຂອງເຮົາ. ຕໍ່ມາການວາງຂາ, ຂາຂວາແຕະພື້ນ ໃຫ້ຢຽບຄັນເລັ່ງ ແລະ ເບກໄດ້ຢ່າງສະດວກສະບາຍ, ແລ້ວຂາຊ້າຍໃຫ້ຢຽບຄາດເຂົ້າຈຳໆ. ແລ້ວໃຫ້ສັງເກດວ່າເວລາເຮົາຢຽບຄາດເຂົ້າຈຳໆ ຂາເຮົາຕຶງບໍ່? ຂາເຮົາຕຶງບໍ່? ຖ້າບໍ່ຕຶງ ແປວ່າໄດ້ແລ້ວ. ແຕ່ວ່າຖ້າຕຶງ ເວລາເຮົາຂັບລົດໄລຍະໄກ ກໍຈະເຮັດໃຫ້ເຮົາປວດເມື່ອຍ ແລ້ວກໍບໍ່ປອດໄພໃນການຂັບຂີ່. ເອີຍ ຮູ້ສຶກວ່າມື້ນີ້ອາກາດຮ້ອນຫຼາຍ. ເບິ່ງເຫື່ອສາວຄູແມ ຄວາມງາມຍ້ອຍຢູ່. ແຕ່ກໍບໍ່ເປັນຫຍັງເນາະ ເພື່ອທຸກໆຄົນ ສາວຄູເຮັດໄດ້ ສູ້ຕໍ່ໄປ. ຕໍ່ມາ ຫຼັງຈາກເຮົາປັບຂາແລ້ວແລ້ວ ເຮົາມາເບິ່ງການວາງສາຍຕາໄປທາງໜ້າໃນການຂັບຂີ່ ໃຫ້ຈຸດສູນກາງຂອງຕາເຮົາຢູ່ກາງແວ່ນລະຫວ່າງຂອບເທິງ ແລະ ຂອບລຸ່ມ, ໃຫ້ຢູ່ກາງແວ່ນລະຫວ່າງຂອບເທິງ ແລະ ຂອບລຸ່ມ. ນອກນັ້ນກໍໃຫ້ປັບແວ່ນຊ້າຍ ແລະ ແວ່ນຂວາ ພ້ອມແວ່ນແຍງທາງຫຼັງ ເພື່ອໃຫ້ເຮົາສາມາດສັງເກດເຫັນເຫດການອ້ອມຮອບລົດຂອງເຮົາໄດ້. ປະມານນີ້ເນາະ. ຈາກນັ້ນໃຫ້ຢື້ແຂນໄປຊື່ໆໄປທາງໜ້າ, ຢື້ແຂນໄປຊື່ໆໄປທາງໜ້າ ໂດຍໃຫ້ຂໍ້ແຂນຢູ່ປະມານພວງມາໄລ, ແລ້ວລອງຈັບພວງມາໄລເບິ່ງວ່າຂໍ້ແຂນເຮົາພັບໜ້ອຍໜຶ່ງບໍ່ ເພື່ອສະດວກໃນການໃຊ້ພວງມາໄລ ແລະກະການຂັບທີ່ຄ່ອງໂຕ. ປະມານນີ້ເຈົ້າ. ເຮົາມາເວົ້າເລື່ອງການຈັບພວງມາໄລເນາະ. ຈັບຈັ່ງໃດໃຫ້ມັນຖືກວິທີ, ໝູນຈັ່ງໃດໃຫ້ມັນຖືກແບບ. ການຈັບພວງມາໄລບໍ່ຕ້ອງຄິດຫຼາຍເດີ. ຊິສອນແບບງ່າຍໆ ແລ້ວກໍຈື່ງ່າຍໆ ເປັນພື້ນຖານປະຈຳເລີຍ. ສາກົນເຂົາເຈົ້າກໍສອນກັນແບບນີ້. ແບບໃດລະສາກົນເຂົາເຈົ້າສອນກັນນີ້ນະ? ໃຫ້ເຮົາຈິນຕະນາການວ່າພວງມາໄລມົນໆພວງນີ້ ຄືໜ່ວຍໂມງໜ່ວຍໜຶ່ງ. ໂມງເຂັມເນາະ ທີ່ມີຕົວເລກ. ອັນນີ້ເປັນເລກ 12 ເພາະວ່າອັນນີ້ມັນຢູ່ເຊັນເຕີແລ້ວເນາະ, ຕອນນີ້ພວງມາໄລຢູ່ເຊັນເຕີເລີຍເນາະ. ອັນນີ້ເປັນເລກ 12 ແລ້ວເຄິ່ງເລກ 12 ລົງມາຄືເລກ 6 ແລ້ວຖັດລົງມາເປັນເລກ 9 ເຊິ່ງເລກ 9 ຄືເລກ 3. ເວລາເຮົາຈັບພວງມາໄລເນາະ ໃຫ້ຈື່ເນາະ 12 ເຊິ່ງ 6 9 ເຊິ່ງ 3. ເວລາຈັບພວງມາໄລໃຫ້ຈັບຢູ່ລະຫວ່າງ 3 ກັບ 9 3 ກັບ 9 ເບື້ອງຂວາ 3 ເບື້ອງຊ້າຍຈັບຢູ່ເລກ 9 ເປັນເຊັນເຕີແບບນີ້ ຫຼື ຈະຈັບຢູ່ເລກ 10 ເລກ 2 ແລ້ວແຕ່ຄວາມຖະໜັດເນາະ 10 2 9 3. ແລ້ວມີຄົນອື່ນຖາມອີກວ່າ ມີຫຼາຍໆຄຳເຫັນຖາມມາວ່າ ເອົ້າ ຄືເຫັນທົ່ວໄປເຂົາເຈົ້າຄືຈັບຈັ່ງຊີ້ກໍມີ ຈັບຈັ່ງຊີ້ກໍມີ ຈັບແບບນີ້ກໍມີ ຈັບມືດຽວກໍໄດ້ ບາງຄົນຈັບມືຊ້າຍມືຂວາລົມໂທລະສັບກໍມີ. ອັນນັ້ນກໍເປັນອີກທັກສະໜຶ່ງ. ແຕ່ວ່າມື້ນີ້ເຮົາຢາກມາລົງເລິກການຈັບພວງມາໄລແບບພື້ນຖານສຳລັບມືໃໝ່. ມືໃໝ່ຫັດຂັບຕ້ອງຈັບພວງມາໄລແບບພື້ນຖານໄປກ່ອນເນາະ. ແລ້ວກໍລະນີເຮົາຂັບດົນໆໄປແລ້ວ ເຮົາຈະລຶ້ງໃນການຈັບແບບໃດ ນັ້ນກໍແລ້ວແຕ່ທັກສະຂອງແຕ່ລະຄົນ ແລ້ວແຕ່ຄວາມຖະໜັດຂອງແຕ່ລະຄົນໃນການຈັບພວງມາໄລ. ຫຼັງຈາກເຮົາຮູ້ແລ້ວເນາະວ່າເຊັນເຕີເປັນແບບນີ້, ຖ້າກໍລະນີເຮົາຈະຍ້າຍເລນ, ເຮົາຄວນໝູນແບບໃດ? ເຮົາຊິຮູ້ຈັ່ງໃດວ່າມັນໄປແລ້ວ? ເຮົາຊິຈັ່ງໃດ? ເຮົາຊິກະຈັ່ງໃດ? ຈັ່ງຊີ້. ການປ່ຽນເລນ ກໍລະນີເຮົາຢູ່ເລນຂວາເນາະ ຕອນນີ້ເນາະ ເຮົາຈະເຂົ້າເລນຊ້າຍ, ເຮົາເຂົ້າເລນຊ້າຍ, ເຮົາ ຮົາຈັບຢູ່ສາມກັບເກົ້າ ນີ້ຄືໄປຊື່ເນາະ. ເຮົາໝູນສາມນີ້ມາຫາເກົ້າ ຄ່ອຍໆໝູນເນາະ ຄ່ອຍໆໝູນ. ຖ້າມັນເຂົ້າເລນປັບ ເຂົ້າເລນແລ້ວແມ່ນບໍ່? ສັງເກດບໍ່ວ່າຈາກສາມມາແລ້ວມັນຈະມາຢູ່ເລກ 12 ຈາກສາມຈະມາຢູ່ເລກ 12. ກໍລະນີເຮົາເຂົ້າເລນແລ້ວໃຫ້ກັບຄືນມາຢູ່ເຊັນເຕີຄືເກົ່າ ໃຫ້ກັບຄືນມາຢູ່ເຊັນເຕີຄືເກົ່າ ຈື່ເນາະ. ທຸກຄັ້ງທີ່ມີການໄປຊ້າຍແລ້ວ ຫຼືຈະໄປຂວາ ທຸກຄັ້ງຕ້ອງກັບມາຢູ່ເຊັນເຕີຄືເກົ່າ. ແລ້ວອີກກໍລະນີໜຶ່ງ ກໍລະນີຢາກກັບລົດ ມັນຕ້ອງຕີວົງກວ້າງ. ເຮົາຈະກັບຈັ່ງໃດ? ເຮົາຈະກັບຈັ່ງໃດ? ເຮົາຊິຮູ້ວ່າເຮົາຕີໂຄ້ງກວ້າງແລ້ວ. ໝູນໄປເລີຍ, ໝູນດ້ວຍການໄຂວ້ແຂນກໍໄດ້ເນາະ, ວິທີງ່າຍໆ. ມືຊ້າຍເຮົາດຶງຊ່ອຍ. ກໍລະນີນີ້ເຮົາຈະກັບລົດ, ກັບເລນລົດ, ເບິ່ງຊ້າຍມືເນາະ, ເຮົາຈະກັບຄືນໄປຊ້າຍມືແບບນີ້. ເຮົາເອົາມືຊ້າຍເຮົາດຶງພວງມາໄລລົງ ແລ້ວເອົາມືຂວາຍູ້ຊ່ວຍ. ນີ້ມັນຈະໄປແລ້ວເນາະ, ເປັນຮອບໜຶ່ງໄປແລ້ວ. ເຮົາກັບໄດ້ຫຼືຍັງ? ເຮົາຕີໂຄ້ງກວ້າງກັບໄດ້ຫຼືຍັງ? ນີ້ຄືໄປແລ້ວຮອບໜຶ່ງ, ໄປແລ້ວຮອບໜຶ່ງ. ນີ້ຄືບໍ່ແມ່ນເຊັນເຕີແລ້ວເດີ. ຮູ້ວ່າກັບໄດ້ຫຼື ເຮົາປ່ອຍພວງມາໄລປັບ, ພວງມາໄລມັນຈະໝູນກັບຄືນມາຢູ່ເຊັນເຕີ. ນີ້ຄືວິທີງ່າຍໆໃນການເຂົ້າເລນ. ຈະເປັນການເຂົ້າເລນກະກັບໜ້ອຍດຽວ, ຈະເປັນການຈອດແຄມທາງກະກັບແຕ່ຮອດແຕ່ເລກ 12 ພໍເນາະ. ແຕ່ຈະເປັນການໂຄ້ງ ເຮົາຕ້ອງໝູນພວງມາໄລໄປຮອບໂດຍການໄຂວ້ແຂນ, ມີການມືຊ້າຍໝູນເພື່ອຊ່ວຍມືຂວາ. ຫຼັງຈາກນັ້ນແລ້ວຕ້ອງກັບມາຢູ່ເຊັນເຕີຄືເກົ່າ. ນີ້ຄືເອີ້ນການໝູນພວງມາໄລແບບຖືກຕ້ອງ ແລະກະຂັ້ນພື້ນຖານສຳລັບຫຼາຍໆຄົນທີ່ເປັນມືໃໝ່. ປະມານນີ້ເຈົ້າ. ເຮົາມາຕໍ່ການຈັບພວງມາໄລວິທີທີສອງກັນເລີຍ. ການຈັບພວງມາໄລວິທີທີສອງ ເມື່ອຕ້ອງການລ້ຽວ ຫຼື ກັບລົດ ໃຫ້ເອົາມືຂວາເລື່ອນມາຫາຕຳແໜ່ງມືຊ້າຍ ແລ້ວໃຫ້ມືຂວາດຶງພວງມາໄລລົງມາຫາຈຸດ 12 ຈຸດ 6 ໂມງ ຂໍໂທດເຈົ້າ ຈຸດ 6 ໂມງເນາະ ແລ້ວເອົາມືຊ້າຍມາປະກົບກັນ. ກໍລະນີນີ້ຖ້າເຮົາຍັງລ້ຽວບໍ່ຫວິດ ກໍໃຫ້ເອົາມືຂວາມາຢູ່ຕຳແໜ່ງ 12 ໂມງ ແລ້ວດຶງລົງມາອີກເທື່ອໜຶ່ງ ມາຢູ່ຕຳແໜ່ງ 6 ໂມງເຈົ້າ. ຫຼັງຈາກເຮົາລ້ຽວຫວິດແລ້ວ ໃຫ້ໃຊ້ມືຊ້າຍຂອງເຮົາມາຢູ່ຕຳແໜ່ງ 12 ໂມງ ແລ້ວປ່ອຍມືຂວາແບບເບົາໆ ໃຫ້ມືຊ້າຍດຶງມາຢູ່ຕຳແໜ່ງ 6 ໂມງ ແລ້ວເອົາມືຊ້າຍມາ 12 ໂມງຄືເກົ່າ ລົງມາຢູ່ຕຳແໜ່ງ 6 ໂມງ. ຫຼັງຈາກນີ້ຄືການລ້ຽວສຳເລັດ ແລະ ໃຫ້ສັງເກດເບິ່ງວ່າລໍ້ເຮົາຊື່ຫຼືຍັງ. ຖ້າລໍ້ເຮົາສາມາດໄປຊື່ໄດ້ ກໍໃຫ້ວາງມືຢູ່ຕຳແໜ່ງເກົ່າ ຄື ເກົ້າ ສາມ 10 ຫຼື ສອງ. ນີ້ຄືການໃຊ້ພວງມາໄລ ໝູນພວງມາໄລວິທີທີສອງເນາະ. ຈາກນີ້ໄປກະໃຫ້ພະຍາຍາມຝຶກຝົນ, ອາດຈະງົງໆແດ່ໃນເບື້ອງຕົ້ນ, ແຕ່ຖ້າຝຶກຝົນໄປເລື້ອຍໆກໍຈະຊຳນິຊຳນານ. ແລ້ວກະນີ້ຄືການໝູນພວງມາໄລແບບເບື້ອງຕົ້ນ, ແຕ່ຖ້າໃຜຊຳນານແລ້ວກໍສາມາດເອົາໄປປະຍຸກນຳໃຊ້ໃນແບບຂອງຕົວເອງ. ແຕ່ກໍລະນີຈະລ້ຽວຊ້າຍ ກໍໃຫ້ເຮັດຄ້າຍໆກັນເນາະ, ໃຫ້ເຮັດຄືກັນເລີຍເຈົ້າ, ຂໍໂທດ ບໍ່ແມ່ນຄ້າຍໆກັນ, ແຕ່ວ່າໃຫ້ສະຫຼັບເບື້ອງ ປະມານນີ້. ເຂົ້າເກຍ ເຂົ້າຈັ່ງໃດ ແລະ ມີວິທີການປ່ຽນເກຍແນວໃດ? ເຮົາມາເບິ່ງໄປພ້ອມໆກັນເລີຍ. ສຳລັບການຂັບລົດເກຍກະປຸກ ຫຼື ເກຍແມນນວນ, ກ່ອນຈະເຂົ້າເກຍທຸກເທື່ອ ຕ້ອງຢຽບຄາດໃຫ້ຈຳໆເສຍກ່ອນເນາະ, ຢຽບຄາດໃຫ້ຈຳໆເສຍກ່ອນ ແລະ ຈຶ່ງຄ່ອຍໃສ່ເກຍໄດ້. ປະມານນີ້. ຖ້າໃສ່ເກຍໜຶ່ງ ກໍໃຫ້ຢຽບຄາດເຂົ້າຈຳໆ ເຂົ້າຈຳໆ ແລ້ວດຶງຄັນເກຍ. ຕອນນີ້ຢູ່ເກຍວ່າງຢູ່ເນາະ, ແລ້ວດຶງຄັນເກຍເຂົ້າມາຫາຕົວເອງ, ຈາກນັ້ນໃຫ້ຍູ້ຂຶ້ນເທິງ. ນີ້ຄືເກຍໜຶ່ງ. ຕໍ່ມາເກຍສອງ ໃຫ້ເອົາຄັນເກຍມາຢູ່ເກຍວ່າງເສຍກ່ອນ. ຫຼັງຈາກນັ້ນໃຫ້ດຶງເຂົ້າມາຫາຕົວເອງ ແລ້ວຍູ້ລົງມາທາງລຸ່ມ. ນີ້ຄືເກຍສອງ. ສ່ວນເກຍວ່າງ ແມ່ນໃຫ້ສັງເກດງ່າຍໆເລີຍວ່າຈະຢູ່ທາງກາງ ແລະ ຈະຟຣີໂຕເນາະ ຕົວນີ້ເນາະ, ຈະຕຸກຕິກຕຸກຕິກຕຸກຕິກໄດ້ແບບນີ້ເນາະ, ບໍ່ໄດ້ລັອກຄືເມື່ອກີ້ນີ້. ເກຍສາມແມ່ນໃຫ້ຍູ້ຂຶ້ນຊື່ໆ. ສ່ວນເກຍສີ່ແມ່ນໃຫ້ດຶງລົງຈາກຕຳແໜ່ງເກຍວ່າງເດີ້. ຕໍ່ໄປແມ່ນເກຍຫ້າ ໃຫ້ຢູ່ເກຍວ່າງກ່ອນເນາະ. ຕໍ່ໄປແມ່ນເກຍຫ້າ ກໍໃຫ້ດັນອອກຈາກຕົວເອງ. ອັນນີ້ຄືຕົວເອງເນາະ, ໃຫ້ດັນອອກຈາກຕົວເອງ ແລ້ວຍູ້ຂຶ້ນເທິງ. ນີ້ຄືເກຍຫ້າເນາະ, ປ່ອຍມືໄດ້ສະບາຍ ເພາະເກຍເຮົາລົງລັອກເກຍຫ້າແລ້ວ. ສຸດທ້າຍເກຍຖອຍ ໃຫ້ປັບມາຢູ່ເກຍວ່າງກ່ອນ, ໃຫ້ດັນອອກຈາກຕົວເອງ ແລ້ວຍູ້ລົງລຸ່ມ. ແຕ່ກ່ອນຈະໃສ່ເກຍຖອຍໄດ້ທຸກເທື່ອ ລົດຕ້ອງຈອດຢູ່ກັບທີ່ເສຍກ່ອນ ແລ້ວໃຫ້ສັງເກດເບິ່ງ ອ້ອມຂ້າງເຮົາວ່າມີສິ່ງກີດຂວາງບໍ່, ມີສັດສາວາສິ່ງແລ່ນຢູ່ທາງຫຼັງບໍ່, ແລ້ວຈຶ່ງສາມາດເຂົ້າເກຍໄດ້. ນີ້ຄືການໃສ່ເກຍແບບຖືກວິທີເຈົ້າ. ຫຼັງຈາກຮຽນຮູ້ວິທີການເບື້ອງຕົ້ນແລ້ວ, ຕໍ່ມາເຮົາຈະມາສອນເລື່ອງການອອກໂຕ ຫຼື ການເຄື່ອນລົດໄປຂ້າງໜ້າ. ສິ່ງທຳອິດທີ່ເຮົາຕ້ອງເຮັດຄືໃສ່ຊີດເບວກ່ອນ. ການໃສ່ຊີດເບວໃຫ້ໃຊ້ມືຂວາດຶງຊີດເບວມາ, ໃຫ້ມືຂວາຈັບຫົວຊີດເບວ ແລ້ວມືຊ້າຍຊ່ວຍດຶງສາຍຊີດເບວມາຫາເຮົາເນາະ ຫຼືວ່າສາຍເຂັມຂັດນິລະໄພ ແລ້ວສຽບແປັບລົງນີ້ ຖືວ່າເປັນອັນສິ້ນສຸດການໃສ່ຊີດເບວ. ຫຼັງຈາກນັ້ນໃຫ້ສະຕາດລົດ. ກ່ອນສະຕາດໃຫ້ສຽບກະແຈກ່ອນເດີ ຢ່າລືມລະ. ແລ້ວກະສະຕາດລົດ. ເມື່ອລົດສະຕາດແລ້ວໃຫ້ຢຽບຄາດເຂົ້າຈຳໆ ແລ້ວໃຫ້ສັງເກດເບິ່ງວ່າໄດ້ໃສ່ເບຣກມືບໍ່. ຖ້າກໍລະນີວ່າເຫັນໃສ່ເບຣກມື ເຊິ່ງຈະມີເຄື່ອງໝາຍທ້ວງຢູ່ໜ້າປັດເລີຍວ່າ ເປັນຮູບໝາຍທ້ວງງ່າຍໆເລີຍເນາະ ແດງໆ ທີ່ມີຂີດຊື່ ແລະ ມີຈ້ຳເມັດຂີ້ຢອດ ມີຈ້ຳເມັດຂີ້ຢອດຢູ່ນີ້ ນີ້ຂີດຊື່ຈ້ຳເມັດຂີ້ຢອດ ເອີ້ນການໃສ່ເບຣກມື ເບຣກມືຍັງຄາຢູ່. ສະນັ້ນເຮົາຕ້ອງປົດເບຣກມືກ່ອນ ດ້ວຍການບີບປີບໜຶ່ງ ແລ້ວກໍດັນລົງເນາະ. ນີ້ຄືການປົດເບຣກມືຮຽບຮ້ອຍແລ້ວ. ຫຼັງຈາກປົດເບຣກມືຮຽບຮ້ອຍແລ້ວ ໃຫ້ເຮົາໃສ່ເກຍໜຶ່ງ. ແຕ່ກ່ອນຈະໃສ່ເກຍໜຶ່ງ ໃຫ້ຕີນເຮົາເບື້ອງຂວາແຕະກັບຄັນເລັ່ງ ໃຫ້ແຕະຊື່ໆເດີ ຍັງບໍ່ຟ້າວຢຽບເທື່ອເນາະ. ແຕ່ເບື້ອງຊ້າຍແມ່ນຢຽບຄາດເຂົ້າຈຳໆ ແລ້ວຄ່ອຍໆປ່ອຍຄາດ ແລ້ວຕີນຂວາກໍຄ່ອຍໆຢຽບຄັນເລັ່ງ ເພື່ອໃຫ້ລົດເຄື່ອນໄປທາງໜ້າ. ຕືດ ເຈົ້າ ປະມານນີ້ເນາະ. ນີ້ຄືການອອກໂຕລົດ. ໂອເຄ. ນີ້ກໍເປັນວິທີພື້ນຖານໃນການຂັບຂີ່ລົດ ບໍ່ວ່າຈະເປັນການຢຽບຄາດ, ຢຽບເບກ, ຢຽບຄັນເລັ່ງ, ການໃສ່ເກຍ ແລະກະການໃຊ້ພວງມາໄລ. ສ່ວນວ່າແຕ່ລະຄົນຈະໄປໝູນໃຊ້ນຳໃຊ້ເຂົ້າຊີວິດປະຈຳວັນໃນການຂັບລົດ ຫຼືວ່າໝູນໃຊ້ເຂົ້າເຕັກນິກຂອງຕົວເອງ ກໍແລ້ວແຕ່ສ່ວນບຸກຄົນ. ແຕ່ນີ້ຄືພື້ນຖານໃນການຂັບຂີ່ຫຼັກໆ, ພື້ນຖານເບື້ອງຕົ້ນທີ່ທຸກຄົນຄວນຮູ້. ເປັນຈັ່ງໃດ? ໃນເມື່ອຮູ້ວິທີການຂັບຂີ່ເບື້ອງຕົ້ນກັນໄປແລ້ວ, ຮູ້ສຶກຢາກຂັບລົດຂຶ້ນມາແລ້ວແມ່ນບໍ່? ຫຼືຖ້າໃຜຍັງບໍ່ກ້າຂັບລົດເທື່ອ, ກໍພະຍາຍາມເບິ່ງຄລິບທີ່ເຮົາເຮັດໃຫ້ມາມື້ນີ້ຫຼາຍໆເທື່ອ ເພື່ອຝຶກຄວາມຊຳນິຊຳນານ. ການຝຶກຝົນຫຼໍ່ຫຼອມນີ້ແຫຼະ ຈະເປັນປະສົບການອັນທີ່ດີໃນການຂັບລົດຂອງພວກເຮົາ. ອໍ ເມື່ອກີ້ນີ້ເຮົາຍັງຄ້າງກັນຢູ່ເກຍທີໜຶ່ງເນາະ, ສ່ວນເກຍສອງ, ເກຍສາມ, ເກຍສີ່, ເກຍຫ້າ ແມ່ນເຮົາຈະເຮັດຄ້າຍໆກັບເກຍໜຶ່ງ ແຕ່ຈະມີຄວາມໄວທີ່ປັບໄປຕາມລະດັບ. ແລ້ວຈະເປັນຈັ່ງໃດນັ້ນ, ຄລິບຕໍ່ໄປສາວຄູຈະເມັນໃຫ້ເບິ່ງເນາະ. ສ່ວນມື້ນີ້ຕ້ອງຂໍຂອບໃຈຫຼາຍໆ ທີ່ຕິດຕາມຊົມຄລິບຂອງໂຮງຮຽນທິບວິຊາຊີບການຂັບຂີ່. ເປັນຈັ່ງໃດຕຳໜິຕິຊົມມາໄດ້ເນາະວ່າ ຍັງຍາກຢູ່ ຫຼືຍັງບໍ່ເຂົ້າໃຈຂໍ້ໃດ, ສາມາດສົ່ງມາຫາພວກເຮົາໄດ້ຕາມເພຈເຟສບຸກທີ່ພວກທ່ານຮູ້ແລ້ວ. ມື້ນີ້ສາວຄູຂໍຕົວໄປກ່ອນ. ບາຍບາຍ. ສະບາຍດີ.